ອັນນີ້ມັນບໍ່ແມ່ນຫຍ້າທຳມະດາ, ອັນນີ້ມັນໂຄດບິດາມານດາຫຍ້າ ພີ່ນ້ອງເອີຍ. ທີ່ທຸກຄົນເຫັນຂຽວອຸ້ມທຸ່ມຢູ່ທາງດ້ານຫຼັງຂອງຂ້ອຍຕອນນີ້ ບໍ່ແມ່ນເຂົ້າ ຫຼືວ່າກ້າແຕ່ຢ່າງໃດເນາະ, ແຕ່ມັນຄືຫຍ້າລ້ວນໆເລີຍ. ຫຼັງຈາກທີ່ບໍ່ໄດ້ມາສວນປະມານ 2 ອາທິດເນາະ, ຂ້ອຍມາເຫັນສວນມັນຄັ້ງແລກ ຈົນວ່ານ້ຳຕາຕົກໃນ, ຄິດຮອດປະເທດໄທຈ່ອຍໆ. ເບິ່ງດູຄວາມຍາວຂອງຫຍ້າ ຈົນວ່າພຽງຫົວເຂົ່າ, ຍ່າງໄປໄດ້ຢ້ານຢຽບງູເຫົ່າກໍພໍແຮງ. ຄັນແມ່ນຫຼິ້ນໝາກລີກໍຫາກັນໝົດມື້ກໍບໍ່ພໍເລີຍແບບນີ້. ອັນນີ້ກໍເປັນການເຮັດສວນມັນຈິງໆຈັງໆຄັ້ງແລກຂອງຂ້ອຍເນາະ. ປີແລກກໍຕ້ອນຮັບກັນຢ່າງງາມເລີຍ. ບໍ່ແມ່ນມັນໃດ໋ ຫຍ້າ. ກົກມັນນີ້ຄືແບບແນມຫາບໍ່ເຫັນເລີຍນະ, ຈົນປືດຫາຈັ່ງໄດ້ເຫັນກົກມັນ. ຂ້ອຍມາເຫັນຕອນແລກຈົນຄິດວ່າຕົວເອງເອົາໃນຫຍ້າມາຫວ່ານເນາະ, ຈະມາວ່າອອກງາມອີ່ຫຼີລໍ. ສາເຫດທີ່ຫຍ້າຫຼາຍແບບນີ້ກໍເປັນນຳປີກາຍນີ້ເຮົາບໍ່ໄດ້ເສຍຫຍ້ານຳແຫຼະເນາະ, ເລີຍເຮັດໃຫ້ເຊື້ອຫຍ້າມັນຫຼາຍ, ມັນກໍເລີຍແຕກງາມຈົນວ່າບໍ່ເຫັນຂີ້ດິນແບບນີ້. ແຕ່ວ່າຫຼົກຫຍ້ານີ້ກໍບໍ່ໄດ້ຍາກປານໃດດອກເນາະ, ອຸປະສັກຫຼັກໆອີ່ຫຼີກໍຄືແດດເນາະ. ຫຼົກແປັບດຽວກໍແມ່ນຕ້ອງໄດ້ທ່ຽວເຂົ້າຮົ່ມເນາະ, ເພາະວ່າມັນແດດແຮງອີ່ຫຼີ. ມັນຊິຊ້ານຳຕົວນີ້ແຫຼະ. ເຫັນແລ້ວເຖິງຂັ້ນນ້ຳຕາຕົກໃນເນາະ. ຫຼົກຈິງໆຈັງໆນີ້ກໍປະມານ 2 ເດືອນພີ່ນ້ອງ. ເອີຍ ແລ້ວຂ້ອຍເມື່ອຍ.